ໃນວິດີໂອນີ້ເນາະ ດຽວຂ້ອຍຊິມາສອນວິທີການສະໝັກ MetaMask ເນາະ. ກະຂອງໃຜທີ່ເປັນ App Store ຫຼືວ່າ Play Store ເນາະ ນີ້ເຂົ້າໄປຢູ່ນີ້ໄດ້ເລີຍເນາະ ຄົ້ນຫາໄດ້ເລີຍ MetaMask ເນາະ. ມັນເປັນກະເປົາ wallet ເນາະ ມັນເປັນ wallet ທີ່ເຮົາສາມາດເອົາຫຼຽນໄປເກັບໄວ້ ຫຼືວ່າຕ້ອງການຊື້ຫຼຽນເກັບໄວ້ເນາະ. ງ່າຍໆ ຄືກະເປົາອີກແຫ່ງໜຶ່ງຂອງເຮົາເນາະ ເຮົາສາມາດຊື້ໄປເກັບໄວ້ໄດ້ເນາະ. ມັນຈະມີ MetaMask Trust Wallet ແມ່ນຫຍັງຕ່າງໆເນາະ ເຮົາກໍສາມາດສຶກສາເບິ່ງຂໍ້ມູນໄດ້ເນາະ. ແຕ່ວ່າມາ ດຽວເຮົາຊິມາສອນວິທີການສະໝັກເນາະ. ກະກ່ອນອື່ນສະບາຍດີທຸກຄົນເດີ ຢູ່ໃນຊ່ອງຂອງ DMN ເພັດເນາະ. ໃນມື້ນີ້ດຽວເຮົາມາເບິ່ງກັນເນາະ ສຳລັບວິທີການສະໝັກ MetaMask ເນາະ. ໂອເຄ ຫຼັງຈາກທີ່ເຮົາດາວໂຫຼດຫຍັງແລ້ວເນາະ ເຮົາກໍຈະໄດ້ຮູບຕົວນີ້ມາເນາະ ເຮົາກໍກົດເຂົ້າໄປໄດ້ເລີຍ. ວິທີການສະໝັກຂອງມັນເນາະ ຫຼັງຈາກທີ່ເຮົາສະໝັກມາໃໝ່ໆ ມັນຈະມີອັນທີໜຶ່ງເນາະ ກໍຄືເປີດບັນຊີ wallet ອັນໃໝ່ເນາະ ເປີດບັນຊີກະເປົາອັນໃໝ່ກັບ ເຮົາມີແລ້ວນະເນາະ ເຮົາມີແລ້ວເນາະ ເຮົາສາມາດເອົາຄຳສັ່ງ 13 ໂຕເນາະ 13 ໂຕມາວາງໃສ່ໄດ້ເນາະ. ໂອເຄ ເຮົາມາຢູ່ຕອນນີ້ນີ້ ເຮົາຊິສະໝັກໃໝ່ເນາະ ເຮົາກະ create a new wallet ເນາະ ແລ້ວກະເລືອກເອົາເນາະ ເຮົາຊິຜູກດ້ວຍບັນຊີຕົວໃດເນາະ. ຂ້ອຍຈະຜູກເອົາດ້ວຍບັນຊີ Google ເນາະ. ໂອເຄ ມັນກໍຈະເດ້ງເຂົ້າມາຢູ່ທີ່ໜ້າຂອງບັນຊີເນາະ. ໂອເຄ ເຊິ່ງເຮົາກໍທຳການ log in ເຂົ້າໄປໄດ້ເລີຍເນາະ. ໂອເຄ ເຂົ້າໄປໄດ້ເລີຍ. ແລ້ວບັດນີ້ນະ you are have signal up ເນາະ ເຮົາກໍກົດໄປເນາະ ນີ້ ກົດມາຟຶບ ແລ້ວມັນຈະໃຫ້ເຮົາສະໝັກລະຫັດເນາະ ລະຫັດແປດໂຕເນາະ ເຊິ່ງທຸກຄົນກໍພິມໄດ້ເລີຍເນາະ. ດຽວຂ້ອຍກໍສະກິບໄປຕອນທີ່ຂ້ອຍປ້ອນຮຽບຮ້ອຍເນາະ. ໂອເຄ ຫຼັງຈາກທີ່ເຮົາປ້ອນລະຫັດແລ້ວເນາະ ເຮົາກໍກົດຕິກຢູ່ນີ້ເນາະ ແລ້ວກະຄາບ wallet ເນາະ ມັນຊິສະແກນໃບໜ້າເຮົາ. ໂອເຄ ກໍສະແກນໄປເນາະ. Your wallet is ready ເນາະ ກໍຄືກະເປົາຂອງເຮົາເນີ້ຍພ້ອມແລ້ວເນາະ ເຮົາກໍກົດ done ໄປເນາະ ນີ້. ຕ້ອງການໃຫ້ MetaMask ແຈ້ງເຕືອນໃຫ້ເຮົາບໍ່ ກໍໃຫ້ມັນແຈ້ງເຕືອນໂລດເນາະ ມີບັນຫາຫຍັງຕ່າງໆເນາະ. ນີ້ເຮົາກໍເຂົ້າມາເລີຍເນາະ. ນີ້ທຸກຄົນ ວິທີການສະໝັກຕົວຂອງ MetaMask ກໍຖືວ່າສຳເລັດແລ້ວເນາະ. ນີ້ຂັ້ນຕອນຂອງມັນເນາະ ເຮົາກໍສາມາດໃຊ້ງານ MetaMask ໄດ້ເລີຍເນາະ. ນີ້ກໍສາມາດມີ account ໜຶ່ງ account ສອງໄດ້ເນາະ. ສ່ວນວິທີການ swap ຫຼຽນ ວິທີການຝາກຫຼຽນ ຖອນຫຼຽນ ແມ່ນດຽວຈະເປັນ EP ໜ້າເນາະ. ວິທີການສະໝັກກະງ່າຍໆ ພຽງແຕ່ໃຊ້ອີເມວນີ້ແຫຼະເນາະທຸກຄົນເນາະ. ເອົາ ສຳລັບວິທີການເປີດສະໝັກ MetaMask ກໍຖືວ່າເປັນອັນສຳເລັດເປັນທີ່ຮຽບຮ້ອຍແລ້ວເນາະ. ດຽວເຈີກັນໃໝ່ໃນວິດີໂອໜ້າ. ສຳລັບວິດີໂອນີ້ ຂອບໃຈທຸກຄົນຫຼາຍໆທີ່ຮັບຊົມ.